ແລ້ວທຸກຄົນ ນີ້ເຫັນບໍ່? ຕອນນັ້ນຫັ້ນມາແມ່ນຍັງບໍ່ໄດ້ເປັນແບບນີ້ເນາະ ເພາະວ່າຫາກະຖາງແລ້ວ ພໍດີ 1 ເດືອນເຕັມໆ. ອັນນີ້ ໂອ້ ພໍດີອັນນີ້ກະຕົ້ນແລ້ວ ໄດ້ຍິນບໍ່ສຽງ? ໄດ້ຍິນສຽງບໍ່? ໄດ້ຍິນສຽງຕົວກົບຕົວຂຽດຮ້ອງ. ຕົ້ນຢາງພາລາວະ ເດ້ ເຫັນບໍ່? ຕົ້ນຢາງພາລາໂຕອີ່ແມ່ວ່າຢາກປູກຫັ້ນ ໂຕພວກດຳໆນີ້ແມ່ນເບິດເປັນແຖວ. ຮັລໂຫຼ ສະບາຍດີທຸກຄົນ ມື້ນີ້ມາຢູ່ກັບຊ່ອງແກ້ມບຸມສາວລາວເນາະ. ມື້ນີ້ແກ້ມບຸມຈະພາທຸກຄົນມາເບິ່ງໄຮ່ ແລ້ວກະເບິ່ງນາຂອງອີ່ແມ່ເນາະ ທີ່ວ່າປະມານ 1 ເດືອນເຕັມໆ ທີ່ວ່າແກ້ມບຸມບໍ່ໄດ້ກັບບ້ານເນາະ ເພາະວ່າກັບບ້ານຊ່ວງນັ້ນເຮັດຄລິບວິດີໂອໃຫ້ທຸກຄົນເບິ່ງໂຕອັນວ່າແກ້ມບຸມວ່າຊິປູກຢາງພາລາເນາະ ອີ່ແມ່ຢາກປູກ. ແລ້ວພໍດີມື້ນີ້ພໍດີຮອດ 1 ເດືອນເຕັມໆ ແລ້ວອີ່ແມ່ກະສັກເຂົ້າໄຮ່ໃສ່ນຳ ແລ້ວກະປູກຢາງພາລາເນາະ. ນີ້ ປ້າ ເຂົ້າໄຮ່ບັກງາມ ຂຽວສົດງົດງາມ ເຫັນບໍ່? ແລ້ວກະອັນນາໂຕນີ້ກະຫາກະດຳແລ້ວຈັກມື້ເກາະ ຫາກະແລ້ວເນາະ ຫາກະແລ້ວ. ນີ້ເຫັນບໍ່ທຸກຄົນ? ດຽວເຮົາຈະໄປເບິ່ງນາໃກ້ໆກັນ. ເຫັນບໍ່ເຂົ້າ ສວຍມາກ. ນີ້ ອັນນີ້ກະອີ່ແມ່ເນາະ ໄດ້ຍິນບໍ່ສຽງກົບສຽງຂຽດຮ້ອງນີ້? ກຳລັງຍ່າງລົງໄປເນາະ. ອັນນີ້ກະປະມານຊ່ວງ 5 ໂມງແລງນີ້ແຫຼະທຸກຄົນ. ພໍດີອີ່ແມ່ດຳແລ້ວປະມານ 2 ມື້ ແລ້ວບໍ່ໄດ້ກັບບ້ານເນາະ ແລ້ວມື້ນີ້ກະເລີຍກັບນຳເອື້ອຍ ເພາະວ່າຢາກເມືອບ້ານ ອັບເດດໃຫ້ທຸກຄົນເບິ່ງ ເພາະວ່າຕອນນັ້ນຫັ້ນໂຕແກ້ມບຸມເອົາລົງຄລິບ ໂຕອັນຄລິບທີ່ແກ້ມບຸມເອົາລົງຫັ້ນແມ່ນຄລິບທີ່ວ່າແມ່ແກ້ມບຸມວ່າຢາກປູກຢາງພາລາເນາະ ແລ້ວກະເພິ່ນກະທັງປູກຢາງພາລາໃສ່ ແລ້ວກະສັກເຂົ້າໄຮ່ໃສ່ນຳເດ້. ເຫັນບໍ່? ຂຽວໆ ເຂົ້າໄຮ່ຫັ້ນນະ ຂອງອີ່ແມ່ງາມໆ ເພາະວ່າອັນຫາກະເຮັດປີນີ້ເນາະ ເຂົ້າໄຮ່ ອີ່ແມ່ລາວຢາກເຮັດ ເພາະມັນຢູ່ໃກ້ນາແດ່ຫັ້ນນະ. ທີ່ຈິງບອກວ່າບໍ່ໃຫ້ເຮັດນາ ເພາະວ່າມັນເມື່ອຍ ແຕ່ວ່າລາວບໍ່ຢາກແບບປະຖິ້ມຫັ້ນນະ. ລາວກະເລີຍວ່າບໍ່ຢາກແບບວ່າ ບໍ່ຢາກໃຫ້ຄົນອື່ນເຮັດ ເພາະວ່ານາຂອງອັນອີ່ແມ່ແກ້ມບຸມຫັ້ນນະ ລາວມີປະມານຫ້າຫົກບ່ອນນີ້ແຫຼະ ແຕ່ມັນຢູ່ໄກເນາະ ກະເລີຍໃຫ້ຄົນອື່ນເຮັດ. ແລ້ວບາດນີ້ຢູ່ບ່ອນອັນຢູ່ບ້ານນີ້ ລາວກະເລີຍວ່າຢາກເຮັດ ເພາະວ່າມັນເຮັດຄົນອື່ນເຮັດ ລາວກະເລີຍເຮັດຊີ້ນະ. ເພິ່ນກະດຸໝັ່ນຫັ້ນເດ້. ນີ້ ອັນນີ້ກະຈະເປັນນາ ນາກະມີໜຶ່ງ ສອງ ແລ້ວກະສາມ ໂຕນີ້ອັນໃຫຍ່ເນາະ. ແລ້ວກະທາງຫຼັງຈະເປັນທີ່ວ່າບ່ອນເຮົາກັບຕີນາເນາະ ໄປຫາປາທຸກຄົນ ໜ້າຈະຈື່ເນາະ ຄລິບກ່ອນໜ້ານີ້. ນີ້ ຕອນນີ້ກະຄືອາກາດດີແຮງເນາະ ໄດ້ຍິນສຽງກົບສຽງຂຽດ. ນີ້ ເພາະວ່າເຮົາກະເປັນຊາວໄຮ່ຊາວນາທຳມະດານີ້ແຫຼະ ເພາະວ່າຕອນນ້ອຍໆກະໄປຕະຫຼອດເນາະ ໄປໄຮ່ໄປນາ ແລ້ວໃຫຍ່ມາເຮົາກະມາຢູ່ອັນວຽງຈັນນີ້. ແຕ່ວ່າບໍ່ຮູ້ວ່າອັນຍາມນີ້ຢູ່ອັນຝັ່ງໄທເນາະ ໄດ້ເຮັດນາລະບໍ່. ແຕ່ວ່າດຳເປັນໄດ໋ ແກ້ມບຸມດຳນາເປັນ ກະບໍ່ໄດ້ດຳດົນແລ້ວ. ເດ ອັນນີ້ກະແມ່ນເດີ ຟາກນີ້ ຟາກນີ້ກະແມ່ນ. ມັນຈະເປັນເນາະ ງາມຢູ່ເນາະ. ອັນນີ້ກະແມ່ນອັນ ເຂົາເຈົ້າກະຍັງບໍ່ໄດ້ດຳເນາະ ເຫັນບໍ່? ນີ້ ອັນນີ້ເປັນນາຄົນອື່ນເນາະ ເຂົາເຈົ້າກະຍັງບໍ່ໄດ້ດຳ ແຕ່ວ່າພວກເຮົາດຳແລ້ວ. ເຂົາເຈົ້າຕ້ອງປ່ອຍວ່ານ້ຳແມ່ ມັນຄືບໍ່ມີນ້ຳ. ປ່ອຍ ຢ້ານຫ້ອຍກິນເຂົ້າ. ສ່ຳນັ້ນດຳຍາກຕິ. ປ່ອຍຖິ້ມເລີຍ ປ່ອຍຖິ້ມ ອັນຄັນຂັງນ້ຳໄວ້ ອັນຢ້ານໂຕອັນ ໂຕຫ້ອຍ ໂຕຫ້ອຍກິນເຂົ້າ ກະເລີຍປ່ອຍຈັ່ງຊີ້. ອັນນີ້ກະມີໃບຢາງພາລາ. ຄືວ່າບໍ່ເຫັນຕົ້ນຢາງພາລາ. ຈະໃຫ້ຟາງສຽບສະອອງ ຕື້ ຕີນ ແລ້ວຍາມນາກະຍາມອັນ ເດ ເຫັນບໍ່ຫຍ້າ. ຮະ? ຢາມລົດຊິວ່າ ແຕ່ວ່າກໍກອມກ່ອນຢູ່ ອຳເມີ ມັນເບລຍເບລຍ ໂອ້ຍ ຟັງ ນີ້ໂຕລາວຟັງຕາກາມັງແລ້ວມັນຂີ້ ໂຕລາວນະ ມັນເນາະ ມັນກະເບລຍນີ້ ນີ້ຢູ່ເຕີຍ ສ່ວນຫຼາຍເມີ ມ່ອນເມີກະຊຸ່ມໆນະ ສ່ວນຫຼາຍດິນຊຸ່ມຫັ້ນນະ ມັນຈະງາມກວ່າໝູ່ ມັນອອກແບບຂຽວໆ ແລ້ວກະອອກເປັນກໍ ເປັນໜໍ່ ເປັນແຕກ ເປັນໜໍ່ໃຫຍ່ຫັ້ນນະ. ຝັ່ງໄທໜ້າຈະ ຫຼືວ່າ FC ເຄີຍເຮັດໄຮ່ບໍ່ ຫຼືວ່າເຄີຍເຮັດແຕ່ນາ? ຍຸງກັດທຸກຄົນ ຍຸງກັດແກ້ມບຸ້ມ. ແລ້ວກະສຳລັບອັນ FC ທີ່ວ່າແກ້ມບຸ້ມຈ່ອຍລົງ ທີ່ຈິງມັນເປັນນຳມຸມກ້ອງຕິບໍ ກະບໍ່ໄດ້ຈ່ອຍລົງຫຼາຍດອກ ຈ່ອຍນິດໜຶ່ງ. ກາເຫຼືອ ນີ້ປ້າ ບັກງາມທຸກຄົນ ນີ້ເຫັນບໍ່ ເຂົ້າໄຮ່ເດ້ນີ້ນະ ສວຍ ມາເອົາຈຸເດັ່ນຂີ້ຖ່າຍຮູບມາ ງາມໆ ຫອມໆ. ບຸຍເອົາໄປມາ ບຸຍເອົາໄປ ບຸຍເອົາແຫຼະ ຈຸເດັ່ນ ຈອກ ທຸລະກິດນະແມ່ ທຸລະກິດນະ. ນີ້ກໍຈະເປັນຫຍ້າເນາະ ແຕ່ວ່າລົກບໍ່ໄດ້ ອ້າຍ ນີ້ເຫັນບໍ່ ມັນງາມໂພດຫັ້ນນະທຸກຄົນ. ສ່ຳຂ້ອຍລະນີ້ນະ ຂຽວໆ ຖ່າຍຮູບກ່ອນ ແອກຖ່າຍຈະແຄປ ໜຶ່ງ ສອງ ສາມ ເໝືອນບໍ່? ແລ້ວມັນເປັນລະງານນະ ເບິ່ງວ່າ ເພິ່ນຕັ້ງມັນຊຶມ ໂອ້ຍ ເບຍເທົ່າ ໂອ້ຍ ຕຸກເກຍລຳຊຶມ. ນີ້ສຸດຕຸກເກຍ ໂລກນີ້ມາຢາງພາລາ ອຳຊຶມ. ຄົນຢາງພາລາ FC ທຸກຄົນວ່າ FC ວ່າໃຫ້ອັນອີ່ແມ່ແກ້ມບຸ້ມປູກຢາງພາລາອີ່ຫຍັງກໍ ແຕ່ວ່າບໍ່ຮູ້ເນາະ ແຕ່ວ່າອັນນີ້ແມ່ນຢາງພາລາອີ່ຫຍັງ ແກ້ມບຸ້ມກໍບໍ່ຮູ້ຄືກັນ ເບາະ ເຂົາເອີ້ນວ່າຢາງພາລາຫຍັງແມ່? ນີ້ ອັນນີ້ກໍແມ່ນ FC ທຸກຄົນຮູ້ບອກເດີວ່າອັນນີ້ມັນເປັນພັນຫຍັງເນາະ ນີ້ ຕາມອັນໄມ້ນີ້ເລີຍລາວປູກເນາະ. ໂອ້ ເຕັມແຕ່ຫຍ້າ ເບິ່ງແມ່ທຸກຄົນ ນີ້ ອີ່ແມ່ຍັງຊິຖາງອີກໄດ໋ນີ້ນະ ຍັງຊິໄດ້ຈ້າງຄົນມາຖາງໃຫ້ອີກນະ ນີ້ໆ ໃຜອັນອີ່ຫຍັງເກາະ ເສຍຫຍ້າໃຫ້ເປັນມາເສຍຊ່ອຍອີ່ແມ່ເດີ ໃຫ້ເປັນລູກເຂີຍເນາະ. ເຫັນບໍ່ ຢາງພາລາ ຢາງພາລາ ໄປພຸ້ນ ເກັບຜັກອັນນີ້ທຸກຄົນ ເຂົາເອີ້ນວ່າຜັກຫຍັງ? ບ້ານຢູ່ອັນຝັ່ງໄທເອີ້ນວ່າອີ່ຫຍັງ? ຜັກກູດຄືກັນຕິເນາະ. ເອົ້າ ເດ້ ອີ່ແມ່ຫຼາຍໆ ພໍດີເອົາໄປຊຸບຢູ່ບ້ານມີແດ່ໜ້ອຍໜຶ່ງ ມັນຫິວຫັ້ນນາ. ຕົວບົງອີ່ຫຍັງນີ້?